ມື້ນີ້ກໍມາລວກ ອັນນີ້ກໍຄືຕົ້ມນ່ອງຄວາຍເນາະ. ມື້ນີ້ກໍເຮົາຊິມາກິນລ່ອນ ເຮັດລ່ອນ ລ່ອນໃສ່ນ່ອງຄວາຍ ນ້ຳຊຸບນ່ອງຄວາຍ ລ່ອນອະໄລເນຍ ເລືອໄທ ຕົ້ນໄຜ່ເນາະ ວຸ້ນເສັ້ນ ກິນກັບຜັກກາດດອກ ນີ້ຊາມໃຫຍ່ໆເລີຍ. ຊິກິນໝົດບໍ່ນໍ? ບັກຫຼາຍໆເລີຍ ກັບນ່ອງຄວາຍ ຕົ້ມໃສ່ນ່ອງຄວາຍ ນີ້ ຍົວໆ ເຫັນບໍ່? ນີ້ຄືແມ່ນຫຍັງວະ? ຄືຫຍັງວະ? ຈັກດອກແມ່ນຫຍັງເອີ້ນວ່າ ເນຍ ໂຕບານໆນະ ຂ້ອຍບໍ່ຮູ້ ຂ້ອຍບໍ່ຮູ້ ຈັກເຂົາເອີ້ນແນວໃດ. ລວກຜັກກ່ອນ ມັນຊ່ຳໆ. ໃສ່ວຸ້ນກະ ໃສ່ວຸ້ນລົງນີ້ເລີຍ ຊຸບເອົາ. ຖ້າຜັກຍວບແລ້ວຄ່ອຍທະຍອຍ ໃສ່ລົງນີ້ ດຽວເອົາຜັກໃສ່ນ້ຳຊຸບຕົ້ມເຄື່ອງ ຕົ້ມນ່ອງງົວ ນ່ອງຄວາຍ. ເອີ້ນວ່າແນວໃດວະ? ຖ້າໃຜຮູ້ເມັ້ນບອກເດີ ຂ້ອຍບໍ່ຮູ້ ຂ້ອຍບໍ່ຮູ້. ເອີ້ນແນວນີ້ນະ ດອກຊາບໍ? ມັນບໍ່ບານຈ້ຳ ເພາະວ່ານີ້ເຂົາຂ້າຄວາຍເນາະ ເຂົາຫາຄວາຍ ແປວ່າພາສາໄທເຂົາ ເຂົາຫາຄວາຍ ເຂົາເຫັນນ້ອງຄວາຍໝານແຫຼະ ເຂົາເອົາອັນນີ້ ດອກອັນນີ້ ດອກຊາມັນນີ້ບໍ ໝາຊາບໍ? ເອົາໃນທ້ອງມັນເລີຍ ບໍ່ແມ່ນວ່າຫາລູບເນາະ ລູບເນາະ ອັນນີ້ນະ ເອົາປາດເອົາຢູ່ທ້ອງມັນເລີຍ. ເຮັດນ້ຳຊຸບນ້ອງຄວາຍ. ບໍ່ຮູ້ວ່າແຊບບໍ່ແຊບ ມາຊິມນຳກັນ ຊາມໃຫຍ່ໆ ກິນໄດ້ກິນໄປ. ນ້ຳຊຸບນີ້ກະບໍ່ມີຫຍັງຫຼາຍ ມີແຕ່ເກືອແປ້ງນົວ ເອົາເຊີແຕ່ເກືອແປ້ງນົວ ເກືອແປ້ງນົວ ເພາະວ່າລາຄາ ເພາະວ່າຂ້ອຍເອງຄະລຳເນາະ ຂ້ອຍກິນອັນອື່ນບໍ່ໄດ້. ຂ້ອຍຄະລຳ ເພາະເປັນກະເພາະລຳໄສ້ ທ້ອງບໍ່ດີ. ຕົ້ມຊຸບນ້ອງງົວ ເປື່ອຍໆ ນີ້ ຊຸບເປື່ອຍໆ ຕົ້ມເປື່ອຍໆ ບໍ່ໄດ້ໃສ່ຫົວສີໄຄ ບໍ່ໄດ້ໃສ່ເຄື່ອງປຸງຫຍັງນະ ມີແຕ່ວ່ານ້ຳ ເກືອ ແປ້ງນົວ ເພາະວ່າຄະລຳເນາະ ກິນຮາກໄມ້ຮາກຢາຢູ່. ຕອນນີ້ອົດ ກິນໄດ້ແຕ່ຊີ້ນງົວ ຊີ້ນຄວາຍ ແລ້ວກະຜັກ ຫຍ້າ ແບບນີ້ແຫຼະ ຜັກກາດ ກິນຜັກກາດ ລວກຜັກກາດ ກະລ່ອນ ລ່ອນກະບໍ່ໄດ້ໃສ່ແຈ່ວໃສ່ຫຍັງ ມີແຕ່ນ້ຳຊຸບມານີ້ໃສ່ ເກືອແປ້ງນົວ ແລ້ວກະກິນ. ໃຜກິນໄດ້ ແຊບໆ. ຖ້າວ່ານ້ອງງົວນ້ອງຄວາຍທີ່ວ່າ ອອກມາແລ້ວຈາກທ້ອງເນາະ ມັນຈະແຊບກວ່ານີ້ ເພາະມັນບານ ເພາະມັນບານພຶ້ງຢູ່ ມັນຈະແຊບ. ອັນນີ້ມັນຢູ່ ຂ້າມາແລ້ວກິນ ເອົາຢູ່ໃນທ້ອງມາແລ້ວຂ້າ ເອົາຢູ່ໃນທ້ອງເລີຍບໍ່ແຊບ ເພາະວ່າມັນບໍ່ໄດ້ບານບໍ່ຫຍັງ ແລ້ວບໍ່ມີຄວາມນົວຂອງຊີ້ນ ຂອງດອກຊາ ແລ້ວມັນກະບໍ່ແຊບປານໃດ ບໍ່ຄືທີ່ວ່າມັນອອກມາແລ້ວກະເອົານີ້ແຊບ ກິນໄດ້ສອງມື້ແລ້ວນີ້. ເຂົາຈົ່ງໄວ້ຜູ້ຄະລຳແດ່ ຜູ້ຄະລຳກິນໄດ້ຜູ້ດຽວ ຊື້ 2 ໂລມາກິນ ບໍ່ຮອດສາມສີ່ມື້ ສອງມື້ເບິດ. ຈຳ ຖ້າວ່າບໍ່ຄະລຳເດ້ນີ້ ຄືຊິແຊບ ເຮັດໃສ່ຜັກຄົບໆ ເຮັດ ໂອ້ຍ ແອມແລມເລີຍ. ນີ້ຄືອາຫານຂອງຜູ້ຄະລຳ. ນີ້ກໍຍັງ ຜັກຍັງບໍ່ສຸກຢູ່. ພໍດີ ພໍດີ. ພໍດີເນາະ ດອກອ່ອນ. ນີ້ຕົ້ມ ເຮັດນ້ຳຊຸບເລີຍ. ແລ້ວຕອນນີ້ພໍດີກິນອາຫານທ່ຽງ ເຮັດອາຫານທ່ຽງ. ສ່ຳຊິກິນ ກິນຢ່າງສະໃຈ ແຕ່ມັນບໍ່ຄັກ ແຕ່ວ່າໂຕຄະລຳ ກິນສະໃຈສ່ຳໃດກໍບໍ່ແຊບປານໃດ. ໃສ່ໄດ້ກໍເຄື່ອງປຸງກໍບໍ່ຫຼາຍ ເຄື່ອງປຸງບໍ່ຫຼາຍແດ່ ໜຶ່ງມາເຄື່ອງບໍ່ຄົບ. ນີ້ຍັງຢູ່. ບໍ່ສູ້ກິນປານໃດເຄື່ອງໃນມັນ ເພາະຄະລຳຢູ່. ຄັນບໍ່ຄະລຳນີ້ ໂອ້ ຈວດໆ ໂລດແຫຼະ ບໍ່ຮອດມື້ໝົດ. ອັນນີ້ຄະລຳກິນບໍ່ໄດ້ປານໃດ ກິນແຕ່ຜັກ ມັກແຕ່ວຸ້ນ ກິນແຕ່ຜັກ ມັກແຕ່ວຸ້ນ. ແໝ ຄັກໆ ຍັງບໍ່ເປື່ອຍປານໃດ. ຕົ້ມຈັກຊົ່ວໂມງແລ້ວ. ຖ້າວ່າໂຕວ່າທີ່ວ່າມັນອອກມາແລ້ວກັບລູກມັນ ແລ້ວກໍນ້ອງມັນອອກມານຳ ຕະກົບມັນເນາະ ມັນຈະຄັກ ແລ້ວມັນຈະຕົ້ມແປັບໜຶ່ງກໍໄດ້ກິນໄດ້ແຫຼະ. ອັນນີ້ມັນຕົ້ມດົນກໍນານເປື່ອຍ. ນີ້ພີ່ນ້ອງເຮົາ ໜ້າກິນຢູ່ບໍ່? ໜ້າກິນຢູ່ບໍ່? ໃສ່ນ້ຳຊຸບກິນເຜັດກໍກິນບໍ່ຫຼາຍ ກິນໄດ້ບໍ່ຫຼາຍ ພໍໃຫ້ກິນລົດຊາດ ຊາດພິກ. ເອົາ ບັດນີ້ກໍແລ້ວແລ້ວເນາະ ຈະອົມໄວ້. ບັດນີ້ກໍເຮົາຈະມາເລີ່ມຮັບປະທານກັນໄດ້. ເຕັມຊາມ ຊາມໃຫຍ່ໆ. ບໍ່ມີເຄື່ອງປຸງອີ່ຫຍັງ. ບໍ່ຮູ້ວ່າແຊບບໍ່ແຊບ ກໍເບິ່ງກັນ. ກິນໆໆໄປ ເບິດໆ. ເອົາ ອັນນີ້ກໍຢຸດເທົ່ານີ້ກ່ອນ ບໍ່ແລ້ວວ່າໝົດບໍ່ເບິດ ເຮົາຖ່າຍໃຫ້ເບິ່ງຕາມຫຼັງອີກ ເນາະ.